ສະບາຍດີ ສະຫວັດດີຄ່ະທຸກຄົນ. ມາພົບມາພໍ້ກັບແກ້ວຕາຄືເກົ່າພີ່ນ້ອງ. ພົບພໍ້ຢູ່ທີ່ຫ້ອງນອນໝ່ອງນີ້. ຫຼາຍໆຄົນທີ່ຕິດຕາມແກ້ວຕາມາແຕ່ດົນແລ້ວ ໜ້າຊິຮູ້ເນາະວ່າຕອນນີ້ແກ້ວຕາຢູ່ໃສແລ້ວ. ແກ້ວຕາໄດ້ມາປະເທດໄທແລ້ວເດີທຸກຄົນ. ທີ່ເຄີຍເຮັດຄລິບໄປຄລິບທີ່ແລ້ວວ່າ 50% ວ່າຊິມາຫຼືບໍ່ມາເນາະ, ກະຊິມາເລົ່າສູ່ຟັງໃນຄລິບນີ້ວ່າເປັນຫຍັງຈຶ່ງຕັດສິນໃຈມາໄທເນາະ. ທຳອິດຂ້ອຍເມືອບ້ານເນາະ, ເມືອຢາມບ້ານ ຫຼືວ່າເມືອຢາມລູກ ຢາມພໍ່ຢາມແມ່ຫັ້ນແຫຼະ. ເມືອແລ້ວມັນມ່ວນເນາະ, ມີຄວາມຄິດວ່າຢາກຢູ່ບ້ານ, ມີຄວາມສຸກດີ, ມີເຂົ້າກິນ, ນອນຫຼັບຝັນດີເນາະພີ່ນ້ອງ. ແຕ່ວ່າຂ້ອຍກໍມາຊົ່ງນ້ຳໜັກເບິ່ງວ່າ ການທີ່ເຮົານອນຫຼັບກິນເຂົ້າແຊບ ມີຄວາມສຸກ ແລ້ວເຮົາມີເງິນໃຊ້ບໍ່? ເວລາເຮົາເຈັບໄຂ້ໄດ້ປ່ວຍ ເຮົາເຂົ້າໂຮງໝໍ ມີຄ່າພາສີນັ້ນນີ້ຕ່າງໆ ແລະ ເຮົາຊິເອົາເງິນຢູ່ໃສໄປໃຊ້ຈ່າຍໃນຄອບຄົວເຮືອນຊານ? ຊ້ຳບໍ່ໜຳຍາມເຮັດໄຮ່ເຮັດນາພີ່ນ້ອງ, ຈັກຊິໄປເອົາເງິນຢູ່ໃສ? ພໍ່ແມ່ເຈັບໄຂ້ໄດ້ປ່ວຍ, ພໍ່ແມ່ຢາກກິນຂອງແຊບໆເດ້. ພີ່ນ້ອງ ບາງເທື່ອກິນແຕ່ເຫັດຄູ່ມື້ມັນກໍບໍ່ໄຫວເດ້ພີ່ນ້ອງ ແມ່ນບໍ່? ບາງເທື່ອຫາເຫັດກໍບໍ່ໄດ້ ຫາໜໍ່ໄມ້ກໍບໍ່ມີພີ່ນ້ອງ ຊິກິນຫຍັງ? ຢາກກິນປາ ຊິເອົາເງິນຢູ່ໃສຊື້? ທຳງານຢູ່ບ້ານເຮົາເອງກໍພໍແຕ່ໄດ້ໃຊ້ຈ່າຍ ບໍ່ມີເງິນເກັບ. ກໍເລີຍໄດ້ຕັດສິນໃຈເນາະພີ່ນ້ອງ ມາຊົ່ງນ້ຳໜັກເບິ່ງ ລອງຊົ່ງນ້ຳໜັກເບິ່ງທາງນັ້ນທາງນີ້ ກໍເລີຍວ່າໄດ້ມາ ກັບມາປະເທດໄທ ກັບມາຄືນ ມາເຮັດງານຄືນເນາະພີ່ນ້ອງ. ຊິເປັນຈັ່ງໃດກະບໍ່ຫວິດປະເທດໄທສຳລັບຂ້ອຍເດີ. ສຳລັບຜູ້ອື່ນຂ້ອຍບໍ່ຮູ້ ຂ້ອຍຂໍເວົ້າໄວ້ໝ່ອງນີ້ເດີວ່າ ຂ້ອຍອະ ມີທຸກມື້ນີ້ໄດ້ກໍຍ້ອນວ່າມາທຳງານປະເທດໄທເນາະ ມີເງິນໃຊ້ ມີເງິນສອຍຕ່າງໆ ແລ້ວກໍມີຊັບສິນສົມບັດຕ່າງໆ ທີ່ເກີດຂຶ້ນກັບໂຕຂ້ອຍເນາະ ບໍ່ວ່າຊິເປັນຫຼາຍຢ່າງເນາະ ບໍ່ເລົ່າມາດອກທຸກຄົນ. ແຕ່ບໍ່ເຄີຍໄດ້ລືມບຸນຄຸນແຜ່ນດິນປະເທດລາວເນາະ ທີ່ເຮົາອາໄສຢູ່ມາຕັ້ງແຕ່ນ້ອຍເນາະ ເນາະພີ່ນ້ອງ ແລະກະເຮົາກະຍັງຕິດໜີ້ບຸນຄຸນປະເທດໄທອີກເດ້ພີ່ນ້ອງ ເພາະວ່າເພິ່ນເປັນປະເທດທີ່ໃຫ້ໝ່ອງທຳມາຫາກິນແກ່ພວກເຮົາເນາະທຸກຄົນ. ຮັກປະເທດໄທກັບປະເທດລາວນີ້ແທບຊິສ່ຳໆກັນເລີຍ ເພາະວ່າປະເທດລາວຄືບ້ານເກີດເມືອງນອນ ປະເທດໄທຄືໝ່ອງທີ່ເຮົາທຳມາອາໄສຫາກິນເນາະ. ກໍຄືຂອບໃຈຄົນໄທກ່ອນແລ້ວກັນເນາະ ທີ່ໃຫ້ໂອກາດຄົນລາວ ທີ່ເພິ່ນຈ້າງແຮງງານລາວວ່າຊັ້ນຊະ ເພິ່ນບໍ່ໄດ້ລັງກຽດ ບໍ່ໄດ້ຊັງ ບໍ່ໄດ້ໄລ່ ເພິ່ນຈ້າງຄົນລາວ ຈ້າງຂ້ອຍມາເຮັດງານໃຫ້ເພິ່ນ ເຖິງຄ່າແຮງແຕ່ລະໝ່ອງແຕ່ລະບ່ອນຊິບໍ່ຄືກັນ ແຕ່ຖ້າເຮົາພໍໃຈ ເພິ່ງພໍໃຈເຮັດ ເຮົາກະເຮັດເນາະທຸກຄົນ ເຮົາບໍ່ເພິ່ງພໍໃຈ ເຮົາກະໄປໝ່ອງໃໝ່. ປະເທດໄທມີງານໃຫ້ເຮັດຫຼາຍເນາະ ແລະເປັນປະເທດທີ່ພັດທະນາແລ້ວ ແລະຊິມາເລົ່າວ່າເປັນຫຍັງຄືມາ ກະຍ້ອນວ່າຢູ່ບ້ານນະ ເງິນເດືອນມັນຖືກພີ່ນ້ອງ ເງິນເດືອນຖືກແຮງ ຄ່າຄອງຊີບຕ່ຳ ຄ່າຄອງຊີບຕ່ຳ ຄ່າຄອງຊີບສູງ ເງິນເດືອນກໍບໍ່ໄດ້ສູງນຳ ເງິນເດືອນກໍຍັງສ່ຳເກົ່າເນາະພີ່ນ້ອງ. ອັນນີ້ບໍ່ໄດ້ເວົ້າດູຖູກປະເທດໂຕເອງເດີພີ່ນ້ອງ ຂ້ອຍເວົ້າໄປຕາມຄວາມຈິງເນາະ ຄັນຜິດຄັນຖືກກໍຂໍໂທດໄວ້ກ່ອນແລ້ວກັນເນາະທຸກຄົນ. ຂ້ອຍເວົ້າໄປຕາມຄວາມຈິງ ຕາມການສຶກສາໜ້ອຍໆຂອງຂ້ອຍນີ້ແຫຼະເນາະ. ບາດນີ້ເຄື່ອງຂອງກໍແພງເນາະທຸກຄົນເນາະ ເຄື່ອງຂອງ ຂອງໃຊ້ ຂອງສອຍຕ່າງໆແພງນະ ແລະເງິນຄ່າແຮງພັດຖືກ ບາດນີ້ພີ່ນ້ອງ ເຈົ້າຊິໄປຫາກິນຈັ່ງໃດພີ່ນ້ອງເນາະ. ຄັນເວົ້າເຖິງວ່າຄ່າແຮງແພງ 5-6 ລ້ານກໍພຸ້ນແລ້ວ ລູກເຈົ້າລູກນາຍເພິ່ນພຸ້ນແຫຼະ ເພາະເພິ່ນຮຽນຈົບອັນຂັ້ນສູງເນາະ. ຄັນຄືຊຸມເຮົານີ້ສ່ວນໜ້ອຍຊິໄດ້ຮຽນຈົບຂັ້ນສູງ ລູກເຈົ້າລູກນາຍ ລູກອັນນີ້ເພິ່ນພຸ້ນຕິ ໄດ້ເງິນເດືອນແພງປານນັ້ນ. ຄືເຮົານີ້ບໍ່ໄດ້ພີ່ນ້ອງ ຄືແກ້ວເອງກໍຮຽນບໍ່ຈົບເນາະ ບໍ່ໄດ້. ຖາມວ່າເຮັດຄລິບ ໄດ້ເຮັດຄລິບມ່ວນບໍ່? ເຮັດຢູທູບ ເຮັດອັນຕ່າງໆ ແພລດຟອມອື່ນເນາະ ມ່ວນພີ່ນ້ອງ ມີຄວາມສຸກ ຖ່າຍວິຖີຊີວິດບ້ານໆເຮົາລົງ ຄົນໄທກໍມັກເບິ່ງອີກເດ້ພີ່ນ້ອງ. ຄົນໄທກໍໃຈດີ ຊັບພອດພ້ອມ ຄົນລາວເຮົາເອງກໍຄືກັນ ຄົນລາວເຮົາເອງກໍເບິ່ງແກ້ວກັນຫຼາຍເນາະ ຊັບພອດແກ້ວກັນຫຼາຍເນາະ. ອັນນີ້ທີ່ຂ້ອຍເວົ້ານີ້ບໍ່ແມ່ນວ່າໃຫ້ຄົນລາວມາຊັງຂ້ອຍເດີພີ່ນ້ອງ ຂ້ອຍເລົ່າສູ່ຟັງຊື່ໆວ່າເປັນຫຍັງຂ້ອຍຄືຕ້ອງມາໄທ ກໍນີ້ແຫຼະຕາມເຫດຜົນເນາະວ່າຂ້ອຍຫຳ ທີ່ຂ້ອຍມາຍ້ອນວ່າຢູ່ລາວອະ ຂ້ອຍບໍ່ກຸ້ມຢູ່ກຸ້ມກິນ ຂ້ອຍບໍ່ມີເງິນເດືອນສູງໆ ແລ້ວຂ້ອຍກໍບໍ່ໄດ້ຮຽນຈົບສູງ ແລ້ວຂ້ອຍກໍບໍ່ມີງານເຮັດ ງານເຮັດເດືອນໜຶ່ງລ້ານສອງ ລ້ານໜຶ່ງ ແລ້ວບາດນີ້ເດ້ ຄ່າຊື້ນັ້ນຊື້ນີ້ ລ້ານໜຶ່ງກໍພໍໄດ້ແຕ່ຊື້ກິນໃນຄອບຄົວ ບໍ່ໄດ້ເກັບ ບໍ່ມີເງິນເກັບ. ສົມມຸດຂ້ອຍຢາກໄດ້ສ້ອຍຄຳ ຂ້ອຍຢາກໄດ້ເງິນ ຂ້ອຍຢາກໄດ້ໂທລະສັບ ຂ້ອຍຢາກໄດ້ນັ້ນນີ້ ຂ້ອຍພັດຕ້ອງເກັບຫຼາຍເດືອນປາຍ ຈາກເຫຼືອຈາກຊື້ຢູ່ຊື້ກິນແລ້ວ ຂ້ອຍຈັ່ງໄດ້ເກັບເນາະ. ແຕ່ວ່າຂ້ອຍມາໄທນີ້ ຂັ້ນຕ່ຳເສຍຂ້ອຍໄດ້ຢູ່ເດືອນໜຶ່ງ 5 ລ້ານ 5-6 ລ້ານວ່າຊັ້ນຊະ ເດືອນລະໝື່ນ. ອັນນີ້ໄລ່ແຄ່ຂັ້ນຕ່ຳນະເດ້ພີ່ນ້ອງ. ຖ້າວ່າ ອັນນີ້ກະເຮັດງານແບບວ່າເຮົາເກັ່ງເຮົາຫຍັງແດ່ ເຮົາເຮັດງານໄດ້ດົນກັບເຈົ້ານາຍເນາະ ເຮົາມີຄວາມແບບເປັນຄົນແບບວ່າດີວ່າຊັ້ນຊະ ແລ້ວກະເຮັດງານດີ ເພິ່ນກະຂຶ້ນເງິນໃຫ້ 12,000 ຫຼືວ່າ 15,000 ບາງບ່ອນໄດ້ຮອດ 18,000 ພີ່ນ້ອງເນາະ. ອັນນີ້ອີງຕາມເຮົາມາຖືກຕ້ອງຕາມກົດໝາຍເນາະ ຄືຂ້ອຍຖືກຕ້ອງຕາມກົດໝາຍ ຂ້ອຍກະຊິໄດ້ແພງແດ່ເນາະພີ່ນ້ອງ. ນັ້ນລະ ກະບໍ່ໄດ້ວ່າເວົ້າປະເທດໂຕເອງໃດ ກະບໍ່ໄດ້ຊັງວ່າຊັ້ນຊະພີ່ນ້ອງ ບໍ່ໄດ້ເວົ້າໃຫ້ຄົນໃນປະເທດໃດ. ອັນນີ້ເວົ້າເຖິງຄ່າຄອງຊີບ ຫຼືວ່າເສດຖະກິດຕ່າງໆທີ່ຢູ່ປະເທດເຮົາເນາະທຸກຄົນເນາະ. ນັ້ນລະ ຂ້ອຍກໍເລີຍວ່າຊັ່ງນ້ຳໜັກເບິ່ງ ເຮັດຄລິບ ເຮັດຢູທູບກໍມ່ວນຢູ່ພີ່ນ້ອງ. ເຮົາໄດ້ຖ່າຍວິຖີຊີວິດ ເຮົາໄດ້ເກັບເຊບຄວາມຊົງຈຳ ແຕ່ວ່າທຸກສິ່ງທຸກຢ່າງຕ້ອງຂັບເຄື່ອນໂດຍເງິນນັ້ນຕິພີ່ນ້ອງ. ຄ່າເນັດເຈົ້າເດ້ ເຈົ້າຊິເອົາມາແຕ່ໃສພີ່ນ້ອງ? ບໍ່ໄດ້ມີຄົນມາໂອນໃຫ້ເຈົ້າຄູ່ເດືອນເດີ ຄັນເຈົ້າບໍ່ຫາເອງພີ່ນ້ອງເອີຍ. ເນັດຢູ່ບ້ານກໍຊ້າໆ ຄັນເຈົ້າເຕີມ 10,000 3 ວັນກໍບໍ່ຮອດ 2 ວັນກໍຕັດແລ້ວພີ່ນ້ອງ. ລົງຄລິບລົງຢູທູບ ຄືຂ້ອຍລົງໄດ້ແຕ່ຄລິບດຽວກໍເບິດແລ້ວເດ້ 10,000. ຄັນຂ້ອຍສະໝັກເດືອນໜຶ່ງ 200,000 ນະ ໄຄແດ່ ບາງເທື່ອກໍບໍ່ຮອດເດືອນຊ້ຳ ເຮົາລົງຫຼາຍ 15 ມື້ກໍໄປແລ້ວພີ່ນ້ອງ ບາງເຄືອຂ່າຍເນາະ. ນັ້ນລະ ແລະສັນຍານກໍບໍ່ດີປານໃດພີ່ນ້ອງ. ເວົ້າເລື່ອງລົງຄລິບ ຂ້ອຍກໍມີອຸປະສັກ ບາດນີ້ກໍຫຼາຍຢ່າງເຮັດໃຫ້ຂ້ອຍແບບຕັດສິນໃຈວ່າມາພີ້ອີກຫັ້ນນະ. ກໍຄືລົງຄລິບ ເວລາຂ້ອຍລົງຄລິບເນາະທຸກຄົນ ລົງປະມານ ຂ້ອຍເຜື່ອໄວ້ໂລດ 3 ຊົ່ວໂມງ 2 ຊົ່ວໂມງ. ຖ້າຂ້ອຍລົງປະມານ 3 ໂມງເນາະ 4 5 6 6 ໂມງແລງຂ້ອຍຈັ່ງໄດ້. ບາງເທື່ອລົງແຕ່ 3 ໂມງ ຄັນຄລິບອັນໃດຍາວແດ່ປະມານ 18 19 ນາທີ ຫຼືວ່າ 20 ນາທີພຸ້ນ 3 ທຸ່ມພຸ້ນຈັ່ງໄດ້ ລົງແຕ່ 3 ໂມງ. ບາງເທື່ອມັນບໍ່ໄດ້ເປັນ 2-3 ມື້ພຸ້ນໃດ໋ພີ່ນ້ອງຈັ່ງໄດ້. ເຫັນບໍ່ ຂ້ອຍວ່າຂ້ອຍບໍ່ຄ່ອຍໄດ້ລົງຄລິບຢູ່ບ້ານ ແລະອີກຢ່າງສັນຍານໂທລະສັບບໍ່ຄ່ອຍດີທຸກຄົນ. ນັ້ນລະ ສັນຍານພວກເຄື່ອງ ຄັນວ່າໂທລະສັບແບບວ່າເຮົາຢູ່ນຳບ້ານແລ້ວ ຊື້ຢູ່ປະເທດລາວແລ້ວ ສັນຍານກໍໂອເຄຢູ່ ກໍດີ ແຕ່ກໍຍັງບໍ່ແຮງຄືເກົ່າ. ຫຼືວ່າເຮົາເຄີຍດີ້ນໝ່ອງແຮງແລ້ວບໍ່ພີ່ນ້ອງ? ເຄີຍດີ້ນສັນຍານຢູ່ປະເທດໄທ ແລ້ວໄປດີ້ນຢູ່ບ້ານ ແລ້ວມັນຄ່ອນຂ້າງຍາກ ໃຊ້ຊີວິດກໍຍາກຂຶ້ນໄປອີກ. ຖາມວ່າມ່ວນບໍ່? ກໍມ່ວນ. ການທີ່ເຮົາຊິມາລົງຄລິບນີ້ມັນແຮ່ງຍາກເນາະພີ່ນ້ອງ ຍາກຂຶ້ນໄປຕື່ມ ພີ່ນ້ອງເອີຍ. ກໍນັ້ນແຫຼະ ຄືຈັ່ງຂ້ອຍເລົ່າສູ່ຟັງຫັ້ນລະພີ່ນ້ອງ ວ່າຂ້ອຍໄດ້ມາເນາະ ກໍຍ້ອນວ່າເງິນຄຳກຳແກ້ວຢູ່ບ້ານນະ ມັນບໍ່ກຸ້ມຢູ່ກຸ້ມກິນ ກໍເລີຍໄດ້ກັບມາທຳງານທີ່ປະເທດໄທ. ແຕ່ກໍດີທີ່ບັດແຮງງານຂ້ອຍສະຫງວນສິດໄວ້ເນາະ ຂ້ອຍກໍກັບມາທຳງານໄດ້ໝ່ອງເກົ່າເນາະ. ຫຼືວ່າຖ້າຂ້ອຍຢາກໄດ້ຍ້າຍນາຍຈ້າງ ຂ້ອຍກໍບອກນາຍຈ້າງຂ້ອຍກໍຍ້າຍໄດ້ເນາະທຸກຄົນ ກໍຍ້າຍໄປນາຍຈ້າງໃໝ່ ເພາະມັນຍັງທັນໄດ້ເບິດ 2 ປີເນາະພີ່ນ້ອງ. ຈັ່ງຊັ້ນລະ ເຫດການກໍເລີຍໄດ້ກັບມາປະເທດໄທ. ອອກມາຕອບແລ້ວເດີພີ່ນ້ອງເດີ ສຳລັບໝູ່ເພື່ອນທີ່ເພິ່ນແບບວ່າລໍຟັງຄຳຕອບເນາະ ຈາກຄລິບທີ່ແລ້ວເນາະ ວ່າແກ້ວຕານີ້ຊິໄດ້ມາໄທບໍ່ ຫຼືຈັ່ງໃດ. ຖ້າເພິ່ນຕິດຕາມໃຫ້ທາງແພລດຟອມອື່ນ ທາງຕໍ່ໆ ເພິ່ນກໍຊິຮູ້ແຫຼະເນາະວ່າໄດ້ມາແລ້ວເນາະ. ແຕ່ວ່າກໍຊິມາລົງທາງຢູທູບສູ່ພີ່ນ້ອງ FC ເບິ່ງ ແລ້ວກໍຂອບອົກຂອບໃຈທຸກໆທ່ານທີ່ເພິ່ນເມັ້ນເຂົ້າມາວ່າ ຫາຍໄປໃສດົນແທ້ ຄິດຮອດແກ້ວຕາ ຈັ່ງຊັ້ນຈັ່ງຊີ້. ໂອ້ຍ ຂ້ອຍດີໃຈແຮງໆເນາະພີ່ນ້ອງ. ຂອບອົກຂອບໃຈທຸກໆຄົນ ທຸກໆທ່ານທີ່ຄິດຮອດຂ້ອຍເນາະ. ຂ້ອຍກໍຄິດຮອດທຸກໆຄົນຄືກັນ. ເວລາຂ້ອຍລົງຄລິບແລ້ວຄົນທີ່ເຄີຍເມັ້ນພັດບໍ່ມາເມັ້ນນະ ຂ້ອຍກໍຂ້ອງໃຈຢູ່ວ່າ ລາວໄປໃສນໍ ລາວຄືບໍ່ມາເບິ່ງຄລິບ ອີ່ຫຍັງປະມານນີ້ເດ້ພີ່ນ້ອງ. ນັ້ນລະ ເປັນການແບບວ່າ ເຄີຍເຫັນຄົນຄົນນີ້ມາເມັ້ນ ແລ້ວພັດມື້ໜຶ່ງເຂົາບໍ່ມາເມັ້ນ ເຂົາເປັນຫຍັງເດ ເຂົາໄປໃສເດ ເຂົາຄືບໍ່ມາເມັ້ນຄືແຕ່ກ່ອນເນາະ. ກໍຄືຫຼາຍຄົນເລີຍແຫຼະພີ່ນ້ອງ ເຄີຍເມັ້ນແລ້ວກໍບໍ່ມາເມັ້ນເນາະ. ແກ້ວກໍສົງໄສ ແຕ່ວ່າກໍໄດ້ແຕ່ເກັບເປັນຄວາມສົງໄສ ແລ້ວກໍອາດຈະຄິດວ່າເຂົາບໍ່ວ່າງ ເຂົາຄາວຽກທາງອື່ນ ບາງເທື່ອກໍຊິຄິດວ່າຄລິບເຮົາອາດຊິບໍ່ເດ້ງ ປະມານນີ້ ເຂົາກົດຕິດຕາມແຕ່ບໍ່ໄດ້ກົດກະດິ່ງອີ່ຫຍັງຈັ່ງຊີ້ເນາະທຸກຄົນ. ນັ້ນລະພີ່ນ້ອງ ຈັ່ງໃດກໍຢ່າລືມເດີ ກົດຕິດຕາມ ກົດໄລ ກົດແຊ ກົດກະດິ່ງໃຫ້ພ້ອມເນາະ ເວລາລົງຄລິບກໍຊິເຫັນກ່ອນໝູ່ເນາະ. ກະນັ້ນລະພີ່ນ້ອງ ຂໍລາໄປແຫຼະຄລິບນີ້ ມາພໍ້ກັນຄລິບໜ້າ. ຕໍ່ໄປຊິເຮັດຄລິບຈັ່ງໃດກໍຢ່າລືມຄອມເມັນເຂົ້າມາເດີ ວ່າຢາກໃຫ້ໄປເຮັດຄລິບຈັ່ງໃດ ໝ່ອງໃດຈັ່ງຊີ້ ເພາະວ່າແກ້ວຫັ້ນໄດ້ມາປະເທດໄທແລ້ວເປັນທີ່ຮຽບຮ້ອຍ. ຕອນນີ້ກໍຄືນັ່ງເວົ້າຢູ່ນີ້ກໍຄືປະເທດໄທເນາະທຸກຄົນເນາະ. ຝາກເນື້ອຝາກຕົວກັບພີ່ນ້ອງ FC ຄົນໄທ ແລ້ວກະຄົນໄທທຸກໆທ່ານເດີ. ຜິດພາດປະການໃດຕັກເຕືອນແກ້ວຕາແ ດ່ເດີ ຖືວ່າເປັນລູກເປັນຫຼານເນາະ. ແກ້ວຕາກະຢາກໃຫ້ທຸກຄົນ ຢາກໃຫ້ຄົນໄທທຸກຄົນເອັນດູ ແລ້ວກະຢາກໃຫ້ຄົນໄທທຸກຄົນຊັບພອດ ກໍຄືການເຂົ້າມາກົດໄລ ກົດແຊ ກົດຄອມເມັນນີ້ແຫຼະ. ໝ່ອງນີ້ກໍດີໃຈທີ່ສຸດ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ ແຮ່ງເປັນການຊັບພອດທີ່ດີເລີຍແຫຼະທຸກຄົນເນາະ. ສຳລັບມື້ນີ້ສະບາຍດີ ສະຫວັດດີຄ່ະ.